ສະບາຍດີພີ່ນ້ອງໝົດທຸກຄົນ. ຜູ້ໃດຕິດຕາມເຮົາຈະໄດ້ກິນປົ່ນຂຽດໄດ້ບາດນີ້. ມື້ນີ້ຂ້ອຍເຮັດປົ່ນຂຽດແລ້ວແລ້ວ, ຕອນນີ້ຍັງແຕ່ຊິກິນເດ້. ຜູ້ງາມປານນີ້ກິນປົ່ນຂຽດເສີຍຫວາ? ເອົາ ງາມກວ່ານີ້ກໍກິນເນາະ. ຜັກກັບເຮົາກໍຈະມີອັນນີ້ ໂອ້ຍ ຫຼົ່ນລົງສະສະ ເອົາ ເກັບຂຶ້ນເລີຍ. ສະຫຼັດໃນຈາກສວນເຮົາ, ຜັກນອກຈາກສວນເຮົາເອງ. ລົງມືເລີຍ. ໂອ້ຍ ຫິວເຂົ້າແຕ່ເຊົ້າ. ມື້ວານນີ້ບໍ່ໄດ້ກິນເຂົ້າແລງບໍ? ໝົດແອບນີ້ລະຈັ່ງຄ່ອຍໄປເຮັດວຽກ. ເຮັດຄຳໃຫຍ່ໆນີ້ເນາະ. ອັນນີ້ວິທີກິນເຂົ້າໜຽວລາວນີ້. ປົ່ນຂ້ອຍນີ້ໄດ້ສົດເອົາເດີ້ພີ່ນ້ອງ. ປົ່ນຂ້ອຍນີ້ ບໍ່ຊັ້ນຄຳເຂົ້າຄຸຍລົງກ່ອນນະ. ຈັ່ງຊີ້ເລີຍເດີ້. ເລື່ອມຕາ. ກິນເຂົ້າແລ້ວຊິເລົ່ານິທານໃຫ້ຟັງເດີ້. ມີນິທານມາອີກແລ້ວພວກເຈົ້າ. ມື້ນັ້ນແມ່ນນິທານພໍ່ເຖົ້າຫ້ຳຍານຂີ້ລືມ. ມື້ນີ້ ມື້ນີ້ແມ່ນນິທານອັນສອງສ່ຽວເນາະ. ສະໄໝແຕ່ກີ້ຄົນຂະມຸເຂົາເຈົ້າຮ້ອງຂ້າເນາະ, ສ່ຽວຂ້າກັບສ່ຽວລາວ. ສະໄໝແຕ່ກີ້ເພິ່ນກະຮ້ອງກັນແບບຊັ້ນຫັ້ນແຫຼະ. ຊົນເຜົ່າຂະມຸ ມີຄົນລາວຄືກັນນີ້ແຫຼະ ແຕ່ວ່າເປັນອີກເຜົ່າໜຶ່ງ. ເພິ່ນເປັນສ່ຽວກັນ ເພິ່ນກໍຮ້ອງສ່ຽວຂ້າສ່ຽວລາວ. ເຂົາເຈົ້າ ອັນ ຄົນແຕ່ກີ້ຈະຮ້ອງກັນແບບນີ້ເນາະ. ຢ່າວ່າບູລີເດີ້. ສ່ຽວຂ້າສ່ຽວລາວມາຫຼິ້ນນຳກັນເນາະ ແຕ່ກີ້ມາກິນເຂົ້ານຳກັນ ກໍຊິເຮັດປົ່ນຂຽດນີ້ແຫຼະເນາະ ສູ່ກັນກິນຊຸມເຈົ້າ. ແລ້ວບັດນີ້ເຂົາເຈົ້າ